ະທະຊາຊາ ຕາແທນ ສີໂພດເນາະ ຂໍສຽງ ຂໍສຽງ ພີ່ນ້ອງບ້ານໂພນມາຢູ່ບໍ່ ຂໍສຽງແດ່. ແມ່ນນີ້ແຫຼະວ່າ ວ່າຢູ່ ມືຖ່າຍບໍ່ຕ້ອງຕັ້ງນຳ ມືຖ່າຍຕ້ອງຕັ້ງ ມືຖ່າຍຄຶ່ງເອົາຕອນຈັງຫວະຕົກນີ້ໄດ້ ຖ່າຍໂລດ ໂລດ ໂລດ ເພາະວ່ານີ້ມັນກໍບໍ່ແຮງນະ ແມ່ນເດີ. ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນ ນຳທຸກພີ່ທຸກນ້ອງເຂົ້າສູ່ການໄລຟ໌ສົດ ໃນການຊ່ວງເຮືອສະເຫຼີມສະຫຼອງບຸນນະມັດສະການພະທາດສາມປາງ ທີ່ຈັດຂຶ້ນຢູ່ທີ່ບ້ານທາດສາມປາງ ເມືອງສຸຂຸມາ ແຂວງຈຳປາສັກ ສປປ ລາວໃຕ້. ຕອນນີ້ເລີ່ມສູ່ພີ່ສູ່ນ້ອງເຂົ້າສູ່ການຖ່າຍທອດສົດຂອງຊ່ອງບ່າວຜີນ້ອຍ ເປັນທີ່ຮຽບຮ້ອຍເນາະ. ວັນທີ 2 ເດືອນມັງກອນ 2026 ການສະເຫຼີມສະຫຼອງບຸນພະທາດສາມປາງທີ່ຈັດຂຶ້ນເນາະ ໃນນັ້ນຈະມີການແຂ່ງຂັນກິລາ. ສະບາຍດີ FC ພີ່ນ້ອງ ໃນນັ້ນຈະມີການຊ່ວງເຮືອປະເພດ 50 ພາຍເນາະພີ່ນ້ອງເນາະ. ທັງໝົດເຮືອນຳເຂົ້າມາການແຂ່ງຂັນນີ້ມີແປດລຳເນາະ ແປດລຳ ເອີ້ນແປດລຳ. ໜຶ່ງໃນນັ້ນບ້ານໂພນນຳເຂົ້າສູ່ການແຂ່ງຂັນພີ່ນ້ອງເອີຍ ນັ້ນກໍຄືເຮືອຂອງບ້ານບ່າວກີນ້ອຍນັ້ນເອງເນາະ. ຄະນະກຳມະການເພິ່ນທຽບເຮືອເປັນທີ່ຮຽບຮ້ອຍພີ່ນ້ອງເອີຍ. ປ່ອຍມານີ້ຈະເປັນເຮືອ 50 ພາຍຂອງບ້ານໂພນ ແລະ ບ້ານທາດສາມປາງ ນັ້ນກໍຄືບ້ານເຈົ້າພາບເນາະ. ຖ້າລຸ້ນຖ້າເຊຍ ສົ່ງກຳລັງແຮງໃຈ ຕິດຂອບສະໜາມ ຕິດສະໜາມ ຕິດໜອງສາໄດ້ເດີພີ່ນ້ອງເດີ. ປ່ອຍມາແລ້ວເນາະພີ່ນ້ອງເນາະ ປ່ອຍມາແລ້ວ ປ່ອຍມາແລ້ວ ປ່ອຍມາແລ້ວເດີພີ່ນ້ອງເດີ. ໃຜເຂົ້າເບິ່ງແດ່ຊ່ວງນີ້ເນາະ. ປ່ອຍມາແລ້ວ ປ່ອຍມາແລ້ວ ໃຜຈະເປັນໃຜພີ່ນ້ອງ. ບ້ານເຈົ້າພາບເຈີກັບບ້ານໂພນເນາະ. ບ້ານທາດສາມປາງເຈີກັບບ້ານໂພນພີ່ນ້ອງເອີຍ. ເຮືອຊ່ວງປະເພດ 50 ພາຍ ໃຜຈະເປັນໃຜ ໃຜຈະເປັນໃຜ. ບ້ານໂພນມາໃນຊຸດສີເຫຼືອງ ບ້ານໂພນມາໃນຊຸດສີເຫຼືອງ ບ້ານເຈົ້າພາບມາໃນຊຸດສີຂາວ. ເອົາ ໃຜຈະເປັນໃຜ ໃຜຈະເປັນໃຜພີ່ນ້ອງ. ເອົາ ຢຽບ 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 ເອົາ ຮູ້ສຶກວ່າບ້ານເຈົ້າພາບໄປກ່ອນພີ່ນ້ອງເອີຍ ບ້ານເຈົ້າພາບໄປແລ້ວ ບ້ານເຈົ້າພາບ ຢຽບເກັບ ເອີຍ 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 ຢຽບ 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 ຢຽບ. ໂອ້ ບ້ານເຈົ້າພາບເອົາໄປກິນພີ່ນ້ອງເອີຍ ບ້ານເຈົ້າພາບເອົາໄປກິນເນາະ. ບໍ່ເປັນຫຍັງ ກິລາມີແພ້ມີຊະນະພີ່ນ້ອງ. ເອົາ ນຳເລີຍພາບບັນຍາກາດໃຫ້ພີ່ໃຫ້ນ້ອງເຮົາມາເບິ່ງເນາະ. ບ້ານເຈົ້າພາບເອົາໄປກິນພີ່ນ້ອງ. ມີຄົນເຫລອ? ແຊມເກົ່າ ບ້ານໂພນ ຕົວແທນຂຶ້ນມາທີສີ່ ຍັງມີໂອກາດໄດ້ ບ້ານ ຕົວເນາະ. ທາງຄະນະກຳມະການເຮົາກໍໄດ້ຈັດໃຫ້ເສຍສອງເທື່ອເນາະ. ພາບ ແລະ ບັນຍາກາດການຊ່ວງເຮືອພີ່ນ້ອງເອີຍ ຢູ່ທີ່ໜອງສາ ບ້ານທາດສາມປາງເດີ. ລອງທີສີ່ ຈັບປາ ເຮືອຈັດເຂົ້າມາສູ່ການແຂ່ງຂັນໃນຄັ້ງນີ້ຈະແມ່ນແປດລຳພີ່ນ້ອງເອີຍ ມີທັງໝົດແປດລຳເນາະ ຢູ່ໃນປະເພດ 50 ພາຍເນາະ. ຄະນະກຳມະການປ່ອຍໄປແລ້ວສອງລອງເນາະພີ່ນ້ອງເນາະ ສອງລອງ. ສຳລັບການຈັດງານສະເຫຼີມສະຫຼອງບຸນນະມັດສະການພະທາດສາມປາງ ເພິ່ນຈະໄດ້ຈັດຂຶ້ນທຸກໆປີ ໃນວັນເພັງເດືອນ 2 ຂອງທຸກໆປີເນາະພີ່ນ້ອງເນາະ. ປີນີ້ກໍຕົກຖືກຢູ່ໃນລະຫວ່າງວັນທີ 1 ທີ 2 ທີ 3 ເດືອນທີ 1 2026. ເພິ່ນຈະໄດ້ມີການຄົບງານສະຫຼັບສັບປ່ຽນ ມື້ຄືນນີ້ກໍເປັນໝໍລຳເລື່ອງ.